ພູຜາເຂົາໜ້າຈະເດີນມາຖືກທາງແລ້ວລະ ຕາມທີ່ໃຈປະສົງ ຮອດສະຫວັນນະເຂດປຶບ ຕົກຕອນແລງມາຈຸດທູບຈຸດທຽນ ນັ່ງສະມາທິຢູ່ທີ່ວັດປ່າພູຄໍ້ ສະຫວັນນະເຂດ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ມີຂໍ້ມູນຂ່າວສານ ຢາກຈະນຳສະເໜີເຖິງເລື່ອງລາວທີ່ມັນເກີດຂຶ້ນເນາະ. ໃຜຈະໄປຄິດວ່າຄົນຖືຄົນລະສາສະໜາ ໄປເຈີເຫດເປັນຜູ້ປະສົບໄພຢູ່ໃນຖ້ຳ ອອກມາແທນທີ່ແລ້ວກໍໜ້າຈະແລ່ນເຂົ້າໄປຫາສາສະໜາທີ່ຕົນເອງເຄົາລົບນັບຖື ກໍຄົງຈະໄປປະຕິບັດຕາມຄຳພອກຄຳພີກໍວ່າໄປ, ແຕ່ອັນນີ້ຈິດໃຈກັບວ່າມາປ່ຽນແປງກະທັນຫັນ, ຖິ້ມສາສະໜາເກົ່າສາສະໜາເດີມ ມາຕົກຢູ່ໃນຮົ່ມກາສາວະພັດ. ປັດຈຸບັນນີ້ນະ ຄັນບໍ່ໄດ້ເຂົ້າວັດເຂົ້າວາ ກໍຄືຮ້ອງຫົ່ມຮ້ອງໄຫ້, ກິນເຂົ້າບໍ່ລຳ ກິນນ້ຳບໍ່ແຊບ. ຄັນຖ້າລົມເລື່ອງວັດເລື່ອງວາ ມີສີໜ້າເບີກບານມ່ວນຊື່ນຂຶ້ນ. ອັນນີ້ກໍເປັນເລື່ອງແປກ ທ່ານຜູ້ຊົມເອີຍ, ເລື່ອງແປກ. ເຜີໆນີ້ ໂລກພາຍນອກອາດຈະບໍ່ເໝາະສົມແກ່ພູຜາ. ໂລກຮົ່ມກາສາວະພັດ ຂ້ອຍຄິດວ່າລາວອາດຈະປະສົບຜົນສຳເລັດ ເປັນເຖິງຂັ້ນອາຈານສອນພະພຸດພະທຳພະສົງເນາະ ຫຼືຈະເປັນນັກປາດທາງດ້ານພະພຸດທະສາສະໜາກໍເປັນໄດ້ ທ່ານຜູ້ຊົມ. ຄົນເຮົານີ້ ມັນເບິ່ງບໍ່ອອກໄດ້ອະນາຄົດຊິເປັນຫຍັງ, ແຕ່ວ່າເບິ່ງວ່າຄັນກໍລະນີວ່າໄປຢູ່ໝ່ອງໃດ ໝ່ອງຫັ້ນຄືເຮັດໃຫ້ໂຕລາວມີລາສີ, ໝ່ອງນັ້ນຄືວ່າເຮັດໃຫ້ໂຕລາວມີຄຸນຄ່າ, ໝ່ອງນັ້ນອາດຈະເປັນເສັ້ນທາງຫຼຸດພົ້ນ ເຮັດໃຫ້ລາວມີຄວາມສຸກ ແລະ ປະສົບຜົນສຳເລັດກໍເປັນໄປໄດ້. ຄັນວ່າໂລກພາຍນອກມັນຢູ່ຍາກເກີນໄປ, ກໍໄປຢູ່ໃນໂລກພາຍໃນຂອງພະພຸດພະທຳພະສົງກໍແລ້ວກັນ ພູຜາເດີ. ລອງບວດເບິ່ງອີກຈັກຕັ້ງໜຶ່ງ, ລອງສ່ຽງອີກຈັກຕັ້ງໜຶ່ງ. ຄັນກໍລະນີວ່າໃຈມັກກໍລຸຍ, ຄັນວ່າຮູ້ສຶກບວດສ່ຳໃດສ່ຳໜຶ່ງແລ້ວ ກໍຍັງຢາກມາທາງໂລກ ກໍສຶກອອກມາໄດ້, ບໍ່ມີຜູ້ໃດວ່າໃຫ້ຈັກໜ້ອຍເລີຍ. ມື້ວານນີ້ເດີນທາງຮອດຕອນຄ່ຳ ໄປຮອດວັດຮອດວາແລ້ວນະ, ຍັງບໍ່ທັນອາບນອກອາບນ້ຳ ຮູ້ກໍແນວໃດຮູ້ບໍ່ຮູ້ເລີຍ. ຈຸດທູບຈຸດທຽນ ຕຽມນັ່ງສະມາທິເລີຍນະ ທ່ານຜູ້ຊົມເອີຍ. ຄົນທີ່ບໍ່ເຄີຍເຂົ້າວັດເຂົ້າວາ, ຄົນທີ່ບໍ່ເຄີຍເຮັດກ່ຽວກັບສາສະໜາພຸດ, ອອກຈາກຖ້ຳມາ ມາເຈີພະອາຈານປະມານ 3-4 ມື້, ເຮັດແນວໃດ? ເຂົ້າວັດກໍໄດ້ ໄປວາກໍເປັນ, ຈຸດທູບຈຸດທຽນ, ຮູ້ຈັກນັ່ງສະມາທົງ, ຮູ້ຈັກນັ່ງສະມາທິ. ຄົນແບບນີ້ນີ້ກະຄືຂ້ອຍວ່າແຫຼະ, ເຈີຄົນດີກໍດີໄປ, ເຈີຄົນພານກໍພານໄປ. ຄົນໃຈແບບນີ້ຄືໃຈລອຍ. ຄັນຖ້າກໍລະນີໄປເຈີຄົນດີສັ່ງສອນ, ໃຈເຂົາກໍໄປເປັນຄົນດີອຳລຳອຳລຳເລີຍນະ ທ່ານຜູ້ຊົມເອີຍ. ເຮົາກໍຍັງບໍ່ທັນພົບທັນພໍ້, ຕອນອາຈານພົບພໍ້ພູຜາ ມີການໂອ້ກັນລົມກັນແນວໃດ, ມີການສອນອີ່ຫຍັງກັນແດ່, ກໍຫວັງວ່າມື້ນີ້ນີ້ແຫຼະ ຈະໄດ້ເຫັນພາບບັນຍາກາດ ທ່ານຜູ້ຊົມເອີຍ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ ວິນາທີພູຜາຮອດວັດ, ສິ່ງແລກທີ່ເຮັດ ຫຼາຍຄົນອຶ້ງ ຄິດບໍ່ເຖິງ. ໄປຊົມຄລິບນີ້ພ້ອມໆກັນເລີຍ. ນີ້ຄືເລື່ອງລາວຊີວິດຂອງພູຜາ, ຫຼາຍຄົນກໍຍັງຕິດຕາມ ເປັນຫ່ວງເປັນໃຍເນາະ, ບໍ່ເຮັດຄລິບພູຜາ ຫຼາຍຄົນກໍກົດຂ້າມ, ຫຼາຍຄົນກໍບໍ່ເບິ່ງ. ໃນທີ່ສຸດຂ້ອຍກໍຕິດຕາມແລ້ວ, ມື້ນີ້ກໍຊິມີອີກປະມານສອງສາມຄລິບກ່ຽວກັບພູຜາ. ໃຜເປັນ FC ລາວກໍໃຫ້ຕັ້ງໜ້າຕັ້ງຕາລໍຄອຍເອົາໄວ້ກໍແລ້ວກັນເດີທ່ານຜູ້ຊົມເນາະ. ເລື່ອງລາວທີ່ມັນເກີດຂຶ້ນນີ້ ຖືວ່າເປັນເລື່ອງລາວມະຫັດສະຈັນສຳລັບໂຕຂ້ອຍ. ມັນຍາກໃດທີ່ຈະໃຫ້ຄົນປ່ຽນສາສະໜາ, ຄັນຖ້າກໍລະນີວ່າຈິດໃຈເຂົາບໍ່ປ່ຽນດ້ວຍຕົນເອງ, ບໍ່ມີທາງເຮົາຊິໄປບອກເຂົາປ່ຽນສາສະໜາໄດ້. ແຕ່ວ່າພູຜານີ້ ຊີວິດເຂົາມາເຈີແບບນັ້ນແລ້ວ ແລະ ການທີ່ເຂົາລອດອອກມານະ ອັນທີໜຶ່ງກໍແມ່ນກູ້ໄພນັ້ນແຫຼະ, ອັນທີສອງໃນໃຈເພິ່ນຄິດວ່າເພິ່ນລອດມາເພາະວ່າມີພະພຸດ ພະທຳ ພະສົງ, ລອດເພາະວ່າສາສະໜາພຸດນີ້ແຫຼະ ເປັນຜູ້ມາແລກມາປ່ຽນເອົາ. ອັນນີ້ຕາມຄວາມເຊື່ອຂອງໂຕລາວ, ລາວຈຶ່ງຫັນໜ້າເຂົ້າໄປ. ມາສັງເກດເບິ່ງແມ້, ລາວຢູ່ບ້ານນະ ລາວກະເຊື່ອຖືອີກສາສະໜາໜຶ່ງ, ແຕ່ວ່າລາວນອນບໍ່ຫຼັບ, ລະເມີເພ້ອຝັນຢາກຈະເຂົ້າຖ້ຳໄປປ່ຽນເອົາສອງຄົນ, ຄິດຮອດແຕ່ພະຍານາກ, ຈົນເຮັດໃຫ້ລາວຄິດຮອດພະພຸດ ພະທຳ ພະສົງ, ແລ້ວຈິດໃຈຂອງລາວສະຫງົບລົງ, ດີຂຶ້ນ. ຈຶ່ງເຮັດໃຫ້ລາວຕັດສິນໃຈຂີ່ມໍໄຊໄກບໍ່ໄກມາວຽງຈັນພີ້ນາ ແລະ ຊ້ຳບໍ່ໜຳປັດຈຸບັນນີ້ເງິນບໍ່ມີກໍຍັງວ່າດັ້ນດົນມາຮອດສະຫວັນນະເຂດເພື່ອຊິມາບວດລອບສອງ. ອັນນີ້ຄືສິ່ງມະຫັດສະຈັນ. ໃຜບໍ່ເຊື່ອເນາະ ກໍໃຫ້ກົດຂ້າມ ຫຼື ຄັນບໍ່ເຊື່ອກໍສະແດງຄຳຄິດຄຳເຫັນໄດ້. ບໍ່ເຊື່ອດ້ວຍເຫດຜົນຫຍັງ? ແລກປ່ຽນບົດຮຽນນຳກັນໄດ້, ບໍ່ມີຜູ້ໃດຜິດ, ບໍ່ມີຜູ້ໃດຖືກ. ສ່ວນຜູ້ໃດເຊື່ອ, ໃຜເປັນ FC ຂອງພູຜານະ ກໍສາມາດກົດໄລ້ກົດແຊໄປຫຼາຍໆ ເພື່ອໃຫ້ກະແສຂອງພູຜານີ້ໂດ່ງດັງ ແລ້ວກະໃຫ້ມີຄົນໄປສົ່ງກຳລັງໃຈໃຫ້ລາວຫຼາຍໆ ກໍແລ້ວກັນເດີ. ເອົາ ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນທຸກຄົນ. ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.